ກອງປະຊຸມປຶກສາຫາລືຄົ້ນຄວ້າກ່ຽວກັບການກະກຽມຍົກລະດັບພະແນກທະຫານຊາຍແດນ ກອງບັນຊາການທະຫານແຂວງບໍ່ແກ້ວ ຂຶ້ນເປັນຫ້ອງທະຫານຊາຍແດນແຂວງ ໄດ້ຈັດຂຶ້ນໃນວັນທີ 18 ເດືອນມີນາ 2025 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ແປ້ນຄຳບຸດ ຈັນແພງ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງບໍ່ແກ້ວ, ມີສະຫາຍພັນເອກ ອຳພັນ ໄຊຍະສຸບັດ ຮອງຜູ້ບັນຊາການທະຫານຊາຍແດນ ກະຊວງປ້ອງກັນປະເທດ, ສະຫາຍພັນເອກ ທອງໄຂ ສີຍາລາດ ຮອງເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງບໍ່ແກ້ວ, ມີຄະນະກອງບັນຊາການທະຫານຊາຍແດນ ຕາງໜ້າຈາກກົມກຳລັງພົນ, ກົມເສນາພາລາ, ຄະນະພັກຄະນະບັນຊາອົງການຫ້າຫ້ອງ, ພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນເອກ ອຳພັນ ໄຊຍະສຸບັດ ຮອງຜູ້ບັນຊາການທະຫານຊາຍແດນ ກະຊວງປ້ອງກັນປະເທດ ໄດ້ໃຫ້ຮູ້ວ່າ ຈຸດປະສົງເພື່ອສືບຕໍ່ປັບປຸງ ຍົກລະດັບກຳລັງທະຫານຊາຍແດນຢູ່ຂັ້ນແຂວງ ແລະ ຂັ້ນຮາກຖານ, ສະນັ້ນຈະໄດ້ພ້ອມກັນປຶກສາຫາລື ຄົ້ນຄວ້າໃຫ້ລະອຽດພາວະວິໄສ ຄວາມພ້ອມຮອບດ້ານຂອງກອງບັນຊາການທະຫານແຂວງ, ເຊິ່ງໃນນີ້ແມ່ນດ້ານບຸກຄະລາກອນ, ສະເໜີໃຫ້ຄົ້ນຄວ້າຄາດກະບັນດາສະຫາຍທີ່ຈະມາເປັນຫົວໜ້າ, ສອງຫົວໜ້າ ຄືການທະຫານ, ການເມືອງ ແລະ ຮອງຫົວໜ້າຫ້ອງ, ຄວບຕຳແໜ່ງຫົວໜ້າພະແນກຈຳນວນຫ້າສະຫາຍ ຄືຮອງຫົວໜ້າການທະຫານ ຄວບຫົວໜ້າພະແນກເສນາທິການ, ຮອງຫົວໜ້າການເມືອງ ຄວບຫົວໜ້າພະແນກການເມືອງ, ຮອງຫົວໜ້າຫ້ອງ ຄວບຫົວໜ້າພະແນກສືບຂ່າວ, ຮອງຫົວໜ້າຫ້ອງ ຄວບຫົວໜ້າພະແນກພະລາ, ຮອງຫົວໜ້າຫ້ອງ ຄວບຫົວໜ້າພະແນກເຕັກນິກ. ບັນດາສະຫາຍຫົວໜ້າພະແນກ, ຮອງຫົວໜ້າພະແນກຫົກພະແນກ, ພະແນກເສນາທິການ, ພະແນກການເມືອງ, ພະແນກສືບຂ່າວ, ພະແນກພະລາທິການ, ພະແນກເຕັກນິກ, ພະແນກບໍລິຫານສັງລວມ ແລະ ບັນດາສະຫາຍຫົວໜ້າຂະແໜງຂອງບັນດາພະແນກ ແລະ ດ້ານສະຖານທີ່ຫ້ອງການ. ຈາກນັ້ນຈະໄດ້ຄົ້ນຄວ້າກ່ຽວກັບສະຖານທີ່ບ່ອນເຮັດວຽກ ພາຍຫຼັງທີ່ຍົກລະດັບຂຶ້ນເປັນຫ້ອງແລ້ວ, ຕ້ອງມີສະຖານທີ່ພຽງພໍຮອງຮັບຈຳນວນພົນຂອງຫ້ອງ, ຢ່າງໜ້ອຍເບື້ອງຕົ້ນຕ້ອງຮອງຮັບໄດ້ 50 ຫາ 70 ສະຫາຍ. ໃນກອງປະຊຸມຍັງໄດ້ແລກປ່ຽນກັນປະກອບຄຳຄິດຄຳເຫັນຕື່ມກ່ຽວກັບບັນຫາ, ຂໍ້ສະດວກ, ຂໍ້ຫຍຸ້ງຍາກໃນການກະກຽມຍົກລະດັບພະແນກທະຫານຊາຍແດນຂຶ້ນເປັນຫ້ອງທະຫານຊາຍແດນແຂວງ ໃຫ້ສຳເລັດຕາມຈຸດປະສົງຄາດໝາຍທີ່ວາງໄວ້. ຈາກນັ້ນກໍໄດ້ລົງກວດກາສະຖານທີ່ຕົວຈິງ ເພື່ອປະເມີນຄວາມເໝາະສົມອີກດ້ວຍ.